ສະບາຍດີຕອນສວາຍເດີທຸກຄົນ, ຕອນນີ້ 11 ໂມງປາຍ 13 ທຸກຄົນ. ຕອນນີ້ກົບກຳລັງຈະເດີນທາງໄປຜາງ່ອຍນະທຸກຄົນ, ຂີ່ລົດຈັກຊິວໆໄປ. ກົບກໍມາແຕ່ບ້ານ ຂີ່ມາຮອດທ່າງ່ອນກໍເກືອບ 40 ປາຍນາທີທຸກຄົນ. ວັນນີ້ເຮົາກໍຊິໄປເນາະ ໄປກັບອ້າຍໂຕ່ງກັບອ້າຍມ່ອນເນາະທຸກຄົນເນາະ ສາມຄົນເນາະ. ໄປ ນີ້ກໍຮອດທ່າງ່ອນລະ. ອັນເສັ້ນທາງເຮົາໄປນີ້ກໍຈະກາຍບ້ານເອື້ອຍແອນນີ້ໄປເນາະ, ທາງໄປຍ່າງປ່າແຫຼະທຸກຄົນ. ຜາງ່ອຍກໍຢູ່ໃກ້ໆພູເຂົາຄວາຍເນາະ. ໄປ ນຳໜ້າແດ່. ໄປກັນສາມຄົນເນາະ ອ້າຍໂຕ່ງ ອ້າຍມ່ອນ ແລ້ວກໍກົບເນາະທຸກຄົນ. ອັນນີ້ເປັນຂົວທ່າງ່ອນເດີທຸກຄົນ, ນ້ຳງື່ມກໍຂຶ້ນເນາະ. ຖືວ່າຝົນບໍ່ຕົກທຸກຄົນ, ອາກາດດີເລີຍເນາະ. ສະພາບເສັ້ນທາງກະດີແດ່ບໍ່ດີແດ່ນະທຸກຄົນ. ໂອ້ໂຫ ຂຸມເລິກເດ້ນີ້. ຂີ່ໄວບໍ່ໄດ້ເນາະທຸກຄົນເນາະ, ຄ່ອຍໄປ. ນີ້ທຸກຄົນ ຕອນນີ້ພວກເຮົາເຂົ້າຮ່ອມອັນບ້ານນາແພງເຂົ້າມາແລ້ວເນາະ. ເສັ້ນທາງກໍປະມານນີ້ເລີຍ, ວິວດີ. ອັນທາງໜ້ານີ້ເປັນພູນີ້ກໍຄືພູເຂົາຄວາຍເນາະທຸກຄົນ. ໄປ ບາດນີ້ເຮົາກໍຊິໄປບ້ານວັງເຮືອເນາະ. Let's go. ກົບມາລ່າສຸດນີ້ ທາງກະເລີ່ມກຽດເນາະທຸກຄົນ. ຕອນນີ້ເຂົາເຈົ້າເລີ່ມເອົາໝາກຫີນມາໃສ່ ມັນກະຂີ່ງ່າຍ ຖືວ່າໂອເຄຂຶ້ນຫຼາຍເລີຍທຸກຄົນ. ອີກຫີນໜຶ່ງນີ້ເນາະ ກະຂຶ້ນ. ໂອ້ ທາງກະເລີ່ມເທຂຶ້ນເນາະ ກະຖືວ່າງ່າຍເນາະ. ໂອ້ຍ ຕອນນັ້ນມາກັບອ້າຍໂຕ່ງ ຕອນຮູ້ຈັກອ້າຍໂຕ່ງໃໝ່ໆ ໄປພູເຂົາຄວາຍ ແມ່ນທາງເປັນໂຫດເນາະທຸກຄົນເນາະ. ອັນນີ້ຖືວ່າໂອເຄແລ້ວ ແປງແລ້ວ. ກ່ອນນີ້ຂີ້ຝຸ່ນກຸບເລີຍທຸກຄົນ. ບັນຍາກາດໂຄດດີທຸກຄົນ. ວ້າວ ຖືວ່າໂອເຄເລີຍທຸກຄົນ, ທາງຖືວ່າປູຢາງເນາະ. ໄປຕາຮຸ່ງບໍ່? ເອີ ໄປຕາຮຸ່ງບໍ່? ຖືວ່າຄັກເລີຍທຸກຄົນ. ອັນນີ້ກໍເປັນທາງຂີ້ດິນໜ້ອຍໜຶ່ງທຸກຄົນ, ຖືວ່າໂອເຄເລີຍ. ນີ້ທຸກຄົນ ຕອນນີ້ເຮົາຮອດແລ້ວ ຮອດອັນອ່າງນ້ຳມັງເນາະ. ວິວໂຄດງາມທຸກຄົນເນາະ. ທາງຖືວ່າດີເດ້ ເຂົາເຈົ້າເກດໃໝ່ເນາະ. ກົບມາຕັ້ງແຕ່ຄລິບແລກ ຜູ້ໃດເບິ່ງກົບທຸກຄລິບແຕ່ປີກາຍເນາະ, ຕັ້ງແຕ່ມາກັບອ້າຍໂຕ່ງແມ່ນທາງ ໂອ້ ເປັນພະລານຫີນ, ໜ້ອຍໜຶ່ງເຂົາເກດເປັນຂີ້ຝຸ່ນ, ໜ້ອຍໜຶ່ງເຂົາເທລະ ຖືວ່າໂອເຄເລີຍ ຈົນຊິຮອດບ້ານວັງເຮືອແລ້ວທຸກຄົນ. ແຕ່ວິວຢູ່ນີ້ໂຄດງາມ, ມັນເປັນອ່າງນ້ຳມັງເນາະທຸກຄົນ. ອັນນີ້ກໍເປັນສາຍພູເຂົາຄວາຍເນາະ, ເຮົາຂີ່ຂຶ້ນມາຕັ້ງແຕ່ລະດັບນ້ຳທະເລທີ່ແບບຕ່ຳເລີຍ, ຕອນນີ້ແມ່ນ 684 ທຸກຄົນ ເໜືອນ້ຳທະເລເນາະ ສູງ. ບ້ານວັງເຮືອນີ້ແມ່ນປະມານ 1000 ນີ້ແຫຼະ ປະມານ 1000 ແບບຄວາມສູງເໜືອນ້ຳທະເລເນາະ. ອາກາດຢູ່ນີ້ກໍເຢັນດີເລີຍ ວ່າຄັກເລີຍ. ເຫັນປະຊາຊົນເຂົາເຈົ້າກໍມາເນາະ ມາໄຮ່ມາສວນ. ມີສະມາຊິກມາເພີ່ມນະຄົນໜຶ່ງ ກິນເຂົ້ານີ້ແນ່. ໂອ້ ເອົາມາແຄມປິງຢູ່ນີ້ຄັກເລີຍເດ້ນີ້ ຍັງເຫັນເສດເຂົາເຈົ້າມີເດ້. ຂີ່ລົດມາຈອດນີ້ກໍໄດ້ນີ້ ແຄມປິງຄາ. ຖືວ່າອາກາດດີທຸກຄົນ ຖືວ່າພວກເຮົາມານີ້ກະໂຊກດີເນາະ ຝົນບໍ່ຕົກ ຖືວ່າໂອເຄເລີຍ. ໄປຕໍ່ທຸກຄົນ ບ້ານບັກເຮືອເນາະບັດນີ້. ທຸກຄົນເບິ່ງບ້ານເຂົາເຈົ້ານະ ເປັນຊົງເກົ່າເລີຍ. ອັນນີ້ສ່ວນຫຼາຍຈະເປັນຄົນຊົນເຜົ່າມົ້ງເນາະທຸກຄົນເນາະ ຢູ່ນີ້. ແວະຊື້ນ້ຳດື່ມເນາະ ໄປກິນຢູ່ພຸ້ນ. ຊື້ນ້ຳດື່ມຫຍັງກ່ອນ? ຊື້ສະຕິງອີ່ຫຍັງກ່ອນ? ຊື້ເບຍບໍ່? ເອີ ເອົາໄໝ? ເອົາ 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 ສອງເຮົາເນາະ. ເອີ ເອົາໄໝ? ຈັ່ງໃດບັກພອນກໍຈ່າຍເດ້ ເຂົ້າປຽກກັບໄອ້ໂຕ່ງ. ນີ້ແອ້ມແປະຂະໜາດ ໄມ່ມີຕັງແລ້ວຄັບ. ໃຜຊິກິນ? ເອົາມາສາມສີ່ປ໋ອງເນາະ ໄອ້ໂຕ່ງ. ບໍ່ ບໍ່ ໂອ້ຍ ບໍ່ໄດ້ແຫຼະ. ໃສ່ໄມ່ປຽກຫຍັງ? ເອົານ້ຳຂອງ ເອົານ້ຳຂອງ ເອົາ ຮະ ນ້ຳຂອງມັນແຊບ ນ້ຳຂອງ ເອີ ມັນຖືກອີກ ຄົນລະສາມ. ໄອ້ໂຕ່ງກໍເອົາແຫຼະ. ບໍ່ ບໍ່ ບໍ່. ສະຕິງກ່ອນ. ອັນນີ້ມາແຕ່ຫວຽດນີ້ ນ້ຳໝາກກ້ຽງ ມາແຕ່ຫວຽດ. ສະຕິງກ່ອນຊະ ເມື່ອຍເດີ. ໂອນໄດ້ບໍ່ຫັ້ນ? ໄດ້. ຝົນຕົກທຸກມື້ບໍ່ເອື້ອຍ? ເປັນເທົ່າໃດ? ນີ້ບໍ່ມີລະ. ແມ່ນບໍ່? ມື້ວານນີ້ຕົກບໍ່? ບໍ່. ເປັນເທົ່າໃດອັນນີ້? ຂອງເຈົ້າປະມານ ແມ່ນກັນນະ. ມີຄົບເລີຍເນາະ ຂະໜອກຂະໜົມຫຍັງມີຄົບເລີຍ. ມີ ອັນນີ້ເທົ່າໃດ? ອັນ 4000 ອັນລະ 4000. ເຄື່ອງໃຊ້ຕ່າງໆ ມີຄົບເລີຍ. ມີເກີບ ມີນ້ຳດື່ມ ເບຍອີກ. ໃສ່ເບາະຈັ່ງໃດ? ຮະ? ເອົານ້ຳກ້ອນນີ້ບໍ່? ໃສ່ເບາະເຮົາຂຶ້ນໄປເລີຍ. ເອີ ເອົາໄໝ? ເອົານ້ຳກ້ອນນີ້ແມ່ນຫຍັງ? ເອີ ຢູ່ນີ້ບໍ່ມີນ້ຳກ້ອນ. ແມ່ນລະ ຢູ່ນີ້ບໍ່ມີ. ໃສ່ເບາະຂຶ້ນເນາະ. ມາ ມາງັດເລີຍນີ້ນະ ປ໋ອງໜຶ່ງນີ້ມາ. ໂອ້ ມື້ນີ້ໂຊກດີເນາະ ວ່ານ້ອງຊາຍກໍລ້ຽງເບຍອີກ ເຂົ້າປຽກກະໄອ້ໂຕ່ງ ຕູດ ຕູດ ເອີ ຕູດຢ່າງດຽວ. ຄັກເລີຍ ບັນຍາກາດດີຂອງບ້ານນີ້ທຸກຄົນ. ຮ້ານຂາຍເຄື່ອງຢູ່ເດ້ ເສື້ອຜ້າ. ອາກາດດີເນາະ. ໂຕກົບໄປນອນຫັ້ນຢູ່ເທິງພຸ້ນທຸກຄົນ ແຕ່ອັນນີ້ທາງຍ່າງມາຮອດເລີຍ ມາຮອດຈົນຮອດຜາງອຍພຸ້ນເນາະ. ເຮົາໄປກັນສີ່ຄັນ ສີ່ຄົນທຸກຄົນ. ຕອນແລກສາມເນາະ ມີນ້ອງຮັກມາເພີ່ມ. ບັນຍາກາດດີແຮງເດີທຸກຄົນ. ຝັ່ງນີ້ຈະເປັນທົ່ງນາເນາະ ຝັ່ງນີ້ກໍຈະເປັນພູເຂົາ. ງາມນະ. ນະ ວູ ວູ. ຊ່ວງລະດູຝົນເນາະ ທຸກຢ່າງມັນຈະຂຽວນະທຸກຄົນ ແລະແບບໂຄດງາມເລີຍ. ອັນນີ້ເປັນທາງເຂົ້າຜາງອຍເນາະທຸກຄົນ. ດຽວກົບຂັບລົດກ່ອນ ກໍຈະເປັນທາງຈັ່ງຊີ້ ຂີ້ຕົມເນາະ. ມືໜຶ່ງຈັບກ້ອງ ມືໜຶ່ງເລັງຄັນລົດບໍ່ໄດ້ເນາະທຸກຄົນ. ໄປ ຂັບກ່ອນ. ໂອ້ ໂອ້ ບໍ່ໄກເນາະທຸກຄົນ ເຂົ້າໄປແປັບດຽວ. ໂອ້ໂຫ ທາງໂຫດຢູ່ໃດ໋ນີ້. ທາງເປັນຂີ້ຕົມເປື້ອນແຕ່ໜ້ອຍດຽວມື້ກີ້ຊື່ໆ ທຸກຄົນ. ຂຶ້ນມາກໍຈະເຫັນຕົ້ນແປກເນາະ ຕົ້ນແປກ ເພາະວ່າແປກຈະເກີດຢູ່ໝ່ອງອັນທີ່ສູງເນາະທຸກຄົນເດ້. ບ້ານວັງເຮືອ ເຂດຫວງຫ້າມເນາະທຸກຄົນ. ໂອ້ ທຸກຄົນ ໂຄດງາມ. ອັນນີ້ຈະເປັນຫໍເນາະ ເຮລິຄອບເຕີຈອດທຸກຄົນເດ້ ເຮັດຟີວແບບໂຄດງາມປານບໍລະເວນ ຕົ້ນແປກ ແລ້ວກະໝອກທຸກຄົນ. ອັນກົບຈອດນີ້ບໍ່ແມ່ນຫຍັງເດ້ ເບຍມັນເຫ່ຍ ມັນຫົກທຸກຄົນພຸ້ນນະ. ປໍ ຕາຍ ຕາຍ ເສຍດາຍ ຊ້ຳກິນກ່ອນ ຢ່າວ່າກັນເດີທຸກຄົນ. ກິນແບບແກ້ເມື່ອຍເນາະ ຂັບລົດມາ ບັນຍາກາດໂຄດດີ ດີແຮງອີ່ຫຼີທຸກຄົນ. ຟີວຄືບໍລະເວນ ບໍລະເວນເປັນຫຍັງຄືວ່າຄືບໍລະເວນ ຈະມີຕົ້ນແປກເນາະ ສູງ ອັນນີ້ສູງ 800 ທຸກຄົນ ເໜືອນ້ຳທະເລ 807 ເນາະ ສູງເດ້. ຝັ່ງພຸ້ນເປັນໝອກແບບໂຄດງາມ ຕົ້ນແປກ ແລ້ວໝອກໄຫຼຜ່ານໄປທຸກຄົນ ແບບ ໂອ້ ຄັກ. ໄປ ໄປຕໍ່ເຮົາ. ເບຍເຫ່ຍເບິດ ຕ້ອງກິນທຸກຄົນ. ໄປ ໄປຕໍ່ ຊິວໆເນາະ. ລານອັນນີ້ນີ້ຈະປຽກນ້ຳເນາະທຸກຄົນ ແລ້ວກໍເປັນພະລານຫີນໄປເລີຍ ຜາງອຍເນາະ. ໂອ້ໂຫ ເຮົາຊິໄປໄດ້ບໍ່ລະນີ້? ເຮົາຈະເອົາລົດຈັກໄປຈອດຢູ່ໝ່ອງງອຍອັນຜາພຸ້ນເລີຍທຸກຄົນ. ໄປ ນີ້ທຸກຄົນ ເປັນພະລານຫີນໄປເນາະ. ຜາງອຍກໍຄືຈະມີຂີ້ຫີນໄປງອຍຢູ່ໜ້າຜາເນາະທຸກຄົນ. ມີຕູບ ໂອ້ຍ ບັນຍາກາດດີແຮງທຸກຄົນເອີຍ ຄັກໆ. ຄືຢ່າງດຽວເນາະ ເຮົາເນາະ. ມັນເຫ່ຍໄປເກືອບເຄິ່ງ. ເອົ້າ ຄືບໍ່ເອົາລົດໄປໜ້າຜາເລີຍ? ມີທາງໄປຢູ່ເດ້ ເປັນຂີ້ຫີນ. ຂີ້ຫຍັງເກາະ? ຂີ້ຫີນ. ວ່າດີໆເດີ ວ່າດີໆດູ ຂີ້ຫຍັງ? ບັນຍາກາດດີເວີຍ. ວ້າວ ຜາຈ້ອງມັນໄປທາງນັ້ນ. ເອີ ຜາຈ້ອງຢູ່ທາງນີ້. ທາງໃດ ທາງໃດ? ຍ່າງຕັດໄປອັນນີ້ເນາະ. ທາງໃດຢູ່ພີ້? ຍ່າງໄປຢູ່ອະ. ແມ່ນ. 10 ປາຍກິໂລ. ຫູ້ ໜ້າຜາໂຄດຊັນທຸກຄົນ. ວ້າວ ໂຄດງາມ. ຕາເປົ່າເນາະ ສະງາມ. ມັນເຫັນແບບ ພຸ້ນ ຜາງອຍຈະຢູ່ພຸ້ນ. ທຸກແປງກໍຄືເດສມອລເລ. ກູຊິໄດ້ຖ້າມຶງຫັ້ນແຫຼະ. ກິນເຂົ້າສວຍທຸກຄົນບັດນີ້. ອີຫຍັງແດ່ນີ້ ໄອ້ຕົງ? ໝົກຫູສະຫຼາມ. ໂອ້ ມີຫູສະຫຼາມອີກ ຖືກເລກເວີຍ. ໝູປ່າອາຟຣິກາ. ໝູປ່າອາຟຣິກາ ປ່າ. ຢ່ອນມາເລ. ຢ່ອນມາເລ. ໂອ້ ໄຂ່ພະມ້າ. ໄຂ່ພະມ້າ. ອັນນີ້ເດ້? ເຂົ້າຕົ້ມຫວຽດນາມ. ເຂົ້າຕົ້ມຫວຽດ. ປ້າ ກິນອາຫານນານາຊາດ. ເຂົ້າເດ້? ລາວເອງອັນນີ້ນະ. ເຂົ້າມາຈາກລາວ. ເອົາ ສະຫຼອງກ່ອນເດີ. ຈ້ຳໃຫ້ເຈົ້າຖິ່ນທານຕິ. ໂອ້ ສົມຊື່ໄອ້ຄົນຊົ່ວເນາະ. ກິນເຂົ້າທຸກຄົນ ບັນຍາກາດໂຄດດີ. ເບິ່ງ ກິນກາເຟອັນນີ້ ຊິວໆ ບໍ່ຖ້າເປີດເພງເນາະ. ໝົກເປັດເນາະ ໝົກເປັດ ໝົກເປັດ ມາ. ແຊບ ອາກາດດີ ສຽງແມງໄມ້ເນາະ. ໂອ້ ເຈົ້າກໍມາກິນເຂົ້າຫຼາຍຄົນນະ. ກິນແລ້ວກໍຊິນອນພັກຜ່ອນທຸກຄົນ ຊິວໆ ອາກາດດີ ເຢັນໆ. ກິນເຂົ້າອີ່ມແລ້ວກະຈິບອີກປ໋ອງໜຶ່ງທຸກຄົນ ຄົນລະສອງປ໋ອງເນາະ. ຊິວໆ ບັນຍາກາດດີແຮງທຸກຄົນ ຟັງສຽງ. ສະຫງົບເນາະ ລົມກະພັດ. ໂອ້ ສ່ຳນີ້ແຫຼະຊີວິດເຈົ້າທັງຫຼາຍ ບໍ່ຕ້ອງມີເງິນມີຄຳຫຼວງຫຼາຍເນາະທຸກຄົນ ຂໍແຕ່ວ່າມີຄວາມສຸກ ໃຊ້ຊີວິດໃຫ້ເຕັມທີ່ ຢາກໄປໃສໄດ້ໄປ ເຮັດຫຍັງໄດ້ເຮັດ ສ່ຳນີ້ແຫຼະ. Cheers. ຕັ້ງພາກັນມາຂີ່ລົດຊິວໆເນາະທຸກຄົນ ມາເສບບັນຍາກາດອາບປ່າເນາະ ອາບປ່າກໍຄືມາຢູ່ກັບທຳມະຊາດ ກໍ social detox ນະທຸກຄົນ ກໍບໍ່ໄດ້ເຂົ້າໂຊຊຽວມີເດຍ ບໍ່ໄດ້ເຂົ້າເຟສບຸກ ຕິກຕັອກ ນີ້ ຊິວໆ. ແດດມັນກໍຮ້ອນຢູ່ໄດ໋ທຸກຄົນ. ມັນມີຕູບເນາະ ຕູບຢູ່ຫັ້ນ ໄປນອນຕູບເອົາ. ໂອ້ ຄັນຝົນຕົກນີ້ຄັກໂລດນີ້ ຈະມີໝອກເນາະ ຝົນບໍ່ຕົກທຸກຄົນ. ກິນໄປມາເບຍນະ. ມາ ເບິດແຫຼະ ເບິດແລ້ວເດ້. ປໍ ກິນເບິດແຫຼະ ຄົນລະສອງວ່າ. ເອີ ຂີ່ລົງໄປເອົາອີກ. ໃກ້ໆ ມັນບໍ່ໄດ້ໄກ. ເອີ ເຂົ້າອີ່ມຢາກນອນບາດນີ້. ຢືມໝອນລາວມາໄດ້ເດີ. ເອົາຜ້າຫົ່ມມານຳ. 12 12 12 12. ຊິວໆຢູ່ນີ້ ຟັງສຽງນົກເນາະ ນົກຕົວະຫັ້ນ. ບໍ່ແມ່ນ ບໍ່ແມ່ນ ວີວີແມງໄມ້ເນາະ. 11 22 ວັນນີ້ເຊື່ອຊິໝູນແລ້ວນະ. ຝົນບໍ່ຕົກໃຫ້ເດີເວີຍ. 11 22. ໂອ້ ມົດກັດ ບໍ່ໄດ້ ບໍ່ໄດ້ ຍ່າງມາເລາະນີ້. ເອີ ເດ ລົດຈັກເຂົ້າມານີ້ເດ ຂີ່ເຂົ້າມານະ. ນັ່ງໂທ ນັ່ງແຊັດ ນັ່ງອັບສະຕໍຣີໄດ້ເສີຍ. ນີ້ ນີ້ເປັນຜາງອຍນະທຸກຄົນ ນີ້ຜາງອຍ ຢູ່ທີ່ຫີນງອຍໜ້າຜາ. ປໍ ມີມະຂາມເອ. ເອົານະສູ. ໂອ້ ຂອງເຂົາອະ. ເອີ ເອົາໃຫ້. ເອີ ແຈ່ວເຫ່ຍຊ້ຳ. ໂອ້ຍ ເບິ່ງໜ້າຜານະທຸກຄົນ. ປໍ ຂີ້ເຫຍື້ອເຕັມເລີຍຢູ່ລຸ່ມ. ໂອ້ ຄົນມາທ່ຽວນີ້ກະຖິ້ມຊະຊາຍ ຂີ້ເຫຍື້ອເຕັມເລີຍຢູ່ລຸ່ມ. ໂອ້ ອາກາດໂຄດເຢັນເລີຍ ນອນຢູ່ນີ້ເອົາດີກ່ອນ. ຢູ່ພຸ້ນຈັກໂກນຈັກມົດກັດ. ວ່ານອນໂກນນະ. ໂອ້ ໄອ້ໂຕ່ງກັບອັນໄອ້ມ່ອນກໍໃສ່ກອກໆໆໆໆຢູ່ ແຂ່ງກັນ. ໄດ້ບໍ່ໄດ້. ໂອ້ ເຢັນເດ້ນີ້. ຟັງສຽງແມງໄມ້ຮ້ອງເນາະທຸກຄົນ ຫຼັບດີເລີຍ. ໄປຖ່າຍຮູບຢູ່ໂງ່ນຫີນ. ໃຊ່ ມັນເດີນແມ່ນບໍ່? ເອີ ໂອ້ຍ ໂອ້ຍ ໃຈຢູ່. ໂອ້ຍ ຕາຍ ເມື່ອກີ້ນີ້ ເມື່ອກີ້ນີ້ກົບຂຶ້ນໄປນັ່ງຢູ່ໂງຍໂຕນັ້ນ ມັນເດີງ ມານັ່ງນີ້ຍ້ອນວ່າມີເນັດເນາະ 4G ຄືເກົ່າ ເພາະວ່າມັນຈະມີຄອບມີຄົວຢູ່ ບັດນີ້ອີນີ້ເລ່ນແຕ່ບົວເຂົາ. ແຕ່ເມື່ອກີ້ນີ້ມານີ້ ໂອ້ ມັນໂງຍເວີຍ ໂອ້ຍ ແຮງໄປນັ່ງພຸ້ນ. ຕອນນີ້ 4 ໂມງ 40 ຖ້າເບິ່ງຕາເວັນຕົກກ່ອນຊະ. ເດີ ຊິໄປເຮັດແຂນເກາະເດີ ຖ່າຍເດີ. ຫຶ? ເຮັດແຂນເກາະ? ເອີ ຊິໄປຫັ້ນ. ໂອ້ ໂອ້ ຢ່າໄປເຮັດ ຢ່າໄປເຮັດ. ເກາະໄດ້ເທື່ອດຽວໄດ້ລະ. ຢ່າໄປເຮັດ ເບິ່ງກູຢູ່ລຸ່ມ. ເອີ ເຮັດຈັ່ງໃດເດ້ ມັນຈະໄດ້ສີແລ້ວ ຍາກກັນເມືອອີກ. ຂ້ອຍວ່າຕ້ອງມີສອງຄົນຢູ່ນີ້. ເອີ. ຖ້າເບິ່ງກັນ ອີກຜູ້ໜຶ່ງໄປແຈ້ງ. ແມ່ນແຫຼະ. ໂອ້ ມັນອັນ ກະເດິງກະເດິງເວີຍ. ອໍ ນ້ອງຊາຍພອນໄປຊື້ເບຍມາເພີ່ມ. ໃຈເອົາຂະໜາດ. ກິນສອງຄົນເນາະ ນະ. ເບຍນີ້ກໍເບຍລາວເດີທຸກຄົນ ນ້ຳຂອງ ມັນກໍ ໂອ້ ມັນຈະອ່ອນກ່ອນອັນ ກ່ອນເບຍລາວເນາະ ຕຳ ມັນອ່ອນກ່ອນເບຍລາວນະທຸກຄົນ. ມັນກໍແຊບນະ ມັນແບບ ມັນເປັນຟີລແບບອັນໄລ້ ແບບ LITE ແບບມັນກິນງ່າຍ ຜົມກໍມັກກິນ ມັນກໍບໍ່ໄດ້ຈາງຫຼາຍນະ. ໃຜມັກເບຍອ່ອນໆ ຕ້ອງແມ່ນເບຍຂອງ ຕັດພຣີເຊັນເຕີເລີຍເວີຍ ໂຄສະນາ. ຫີນມັນອັນນັ້ນເດ້ນີ້ພອນ ຫີນມັນກະເດິກໄປກະເດິກມາເດ້ນີ້. ວ້າວ. ເອົ້າ ເວົ້າບໍ່ເຊື່ອ. ນີ້ ອັນນີ້ ໂປ້ ຂີ້ເຫຍື້ອເຕັມເລີຍ. ຂີ້ເຫຍື້ອເຕັມເລີຍຢູ່ລຸ່ມ. ອັນນີ້ຈະເປັນແບບ ອັນນີ້ແຕກເນາະ ເດ ເປັນກ້ອນໜຶ່ງ ອັນນີ້ກ້ອນໜຶ່ງ ເນຍ ເປັນຮູຢູ່ຫັ້ນ ແລ້ວມີຂີ້ຫີນໂຕນີ້ມາວາງຢູ່ກາງຜາງ່ອຍເນາະທຸກຄົນ. ງ່ອຍອີ່ຫຼີເດ້ລະ. ບໍ່ກ້າໄປນັ່ງເລີຍຢູ່ຫັ້ນ ເພາະມັນກະເດິກກະເດິກ. ເວົ້າໄປ. ເອົ້າ ໃສ່ ເວົ້າບໍ່ເຊື່ອ. ຂຶ້ນນັ່ງໄໝ? ໂດດຂຶ້ນນັ່ງໄໝ? ເດ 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 ເດ. ເອີ ເອີ ເໜັງອີ່ຫຼີເວີຍ. ກະເໜັງ. ອ້າຍໄປຖ່າຍຮູບ ໄອ້ຕົງບອກ ຄືວ່າໄອ້ຕົງກວນ. ບັດນີ້ທີ່ໄອ້ຕົງໄປຖ່າຍຮູບ ບັດນີ້ກະດຶກກະດຶກກະດຶກ. ນ້ຳໜັກໂຕລາວຫຼາຍ. ໂອ້ ຂີ້ເຫຍື້ອເຕັມເບິດຢູ່ລຸ່ມ. ສຽວນະ ມາໃກ້ໆນີ້ລະສຽວໆ. ບັນຍາກາດກະຄັກ. ຖ້າເບິ່ງຕາເວັນຕົກເນາະ ຊັນເຊັດ ເຮົາຈຶ່ງລົງ. ເຫັນບໍ່? ເອົ້າ ມັນສັ່ນກະຍັງວ່າເດ ເດ. ເຫັນບໍ່? ຮູ້ສຶກໄດ້ເລີຍວ່າມັນສັ່ນອີ່ຫຼີ. ແມ່ນ ກະສັ່ນເດ ຂະດຶບຂະດຶບນີ້ ເປັນກ້ອງສັ່ນນີ້ຫຍັງເດ ເດ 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 ເຫັນບໍ່? ທາງລຸ່ມມັນກະສັ່ນກະດຶບກະດຶບ. ຫງາຍສັດລົງພຸ້ນຊັ້ນເນາະ. ເອີ. ອັນນັ້ນປ້າເຮົາໄປນອນງົວຢູ່ພຸ້ນແນ່ ທຳອິດນະ. ເອີ ຄັນນອນຄົນດຽວມັນບໍ່ເປັນຫຍັງ ມັນກະອັນນັ້ນຢູ່ ບາລານນ້ຳໜັກມັນເຂົ້າຮອດມັນ. ເພາະວ່າຝັ່ງນີ້ມັນກະສູງຢູ່ເດ້ ຫີນມັນກະນັ້ນຢູ່. ອ້າວ ທຸກຄົນ ຕອນນີ້ກະ 5 ໂມງເຄິ່ງເນາະ. ຕອນແລກວ່າຊິເບິ່ງຕາເວັນຕົກດິນກ່ອນກັບ ແຕ່ກະມັນນານຄ່ຳນະທຸກຄົນ ໂຊເຮົາຊິກັບເຂົ້າໄປຮອດວຽງເນາະ ກະດົນ ກະເລີຍປ່ຽນໃຈ ພາກັນກັບບາດນີ້. ຖືວ່າບັນຍາກາດດີແຮງເນາະ. ຮຶບ ໂອ້ ມາຝັ່ງນີ້ໄດ້ເນາະ. ຂັບລົດກ່ອນທຸກຄົນ. ພາກັນມາເບິ່ງຕາເວັນຕົກດິນຢູ່ນີ້ເນາະທຸກຄົນ ແຕ່ກະຊິມືດລະ ຟ້າມັນຄຶ້ມແດ່. ຊິຖ້າຟ້າລະເບີດກະບໍ່ໄຫວເນາະທຸກຄົນ. ໄປ. ຈັກໂມງວະ? 6 ໂມງປາຍ 14 ທຸກຄົນ. ໄປ ຂັບລົດກ່ອນນະທຸກຄົນ. ນີ້ທຸກຄົນ ຕອນນີ້ກົບກະກັບມາຮອດບ້ານແລ້ວທຸກຄົນ. ມາຮອດແລ້ວກະເມື່ອຍແຮງ ລືມປິດຄລິບ. ຖືວ່າເປັນການເດີນທາງເນາະທຸກຄົນ ໄປຜາງ່ອຍ one day trip ກໍຖືວ່າມ່ວນດີທຸກຄົນ. ດົນໆ ກົບກໍມີໂອກາດໄດ້ຂີ່ລົດຈັກເລາະເນາະ ເພາະວ່າໂດຍສ່ວນໂຕເຮົາເປັນຄົນມັກຂັບລົດຈັກຢູ່ລະ ໄດ້ຂີ່ຈັ່ງຊີ້ໄປກໍປົດປ່ອຍທຸກຄົນ ມ່ວນແຮງ. ຜາງ່ອຍກໍເປັນອີກຈຸດໜຶ່ງເດ້ ທີ່ວ່າຄົນມັກໄປທ່ຽວເນາະທຸກຄົນ. ແຕ່ກ່ອນນີ້ຈະເຂົ້າຍາກ ດຽວນີ້ກໍເຂົ້າເຖິງແລ້ວ ຖືວ່າງ່າຍເລີຍ ເດີນທາງອີ່ຫຍັງສະບາຍເນາະ. ລົດຈັກກົບມັນຕ່ຳກໍຍັງໄປໄດ້ນະທຸກຄົນ. ບາຍບາຍທຸກຄົນ ເຈີກັນຄລິບໜ້າເນາະທຸກຄົນ ບາຍບາຍ. ຂໍຕົວນອນຕໍ່ກ່ອນທຸກຄົນ ບາຍບາຍ.